ເປັນບົດຮຽນແນວທາງໃຫ້ແກ່ຄູສອນ ແລະ ໂດຍສະເພາະແມ່ນການແຕ່ງບົດສອນແບບໃໝ່ ໂດຍໄດ້ມີການສິດສອນທົດລອງ ເພື່ອເຮັດໃຫ້ຄູຝຶກໄດ້ຕິດຕາມກວດກາ ປະເມີນຜົນວ່າແທ້ເຮົາຝຶກຄັ້ງນີ້ໄດ້ຮັບຜົນໄດ້ສ່ຳໃດ ແລະ ຂ້າພະເຈົ້າແສນພູມໃຈທີ່ໄດ້ສອນສາທິດ ສອນໃຫ້ຄູຝຶກໄດ້ຕິດຕາມຕຳໜິສົ່ງຂ່າວ. ການສິດສອນແບບໃໝ່ ເຊິ່ງສາມາດໄປນຳໃຊ້ ຫຼືວ່າເອົາໄປເຜີຍແຜ່ຢູ່ໃນໂຮງຮຽນໄດ້ໃນແຕ່ລະ.